ລູກເພິ່ນຫຼັບບາດນະ ລູກຫຼັບ. ເອົາ ນອນ ບັກອ້າຍນອນ. ຂໍຊົນຖຽງຜູ້ອື່ນພີ່ນ້ອງວ່າ ຂໍ ອັນນີ້ເພິ່ນຫ່ວງເຄື່ອງເພິ່ນ. ແບບນີ້ບໍ່ ແຕ່ເກົ່າກໍໄດ້. ໂດຍ. ຝົນຕົກກໍຢູ່ ຢູ່ໄປແບບຊົນໄປ. ກາງຄືນກໍເຄີຍບໍ່ ຕົກປຽກມາແບບນີ້? ເຄີຍຢູ່ ກໍຄືກໍຮຸບໄປຢູ່ກະລ່າງເຂົາ ຖຽງເຂົາ. ແຂ່ງຝົນໄປເລີຍ. ໂດຍ. ຄັບ ຈົບ ໃຈຕົນແຮງເນາະ. ອອກມານ້ຳຕາຊິໄຫຼໄດ້ຄິດພາບ. ຊີວິດເຈົ້ານີ້ກໍບໍ່ທຳມະດາເນາະ. ອາພັບ ສົງສານ. ເຄີຍໄຫ້ບໍ່? ເຄີຍໄຫ້ຢູ່ບໍ່ເຈົ້າ? ເຄີຍຢູ່. ຂຶ້ນມາແລ້ວຕາມໃຈບໍ່? ໂດຍ. ເຈົ້າຝົນຮົ່ວເບິ່ງແດ່. ບໍ່ຄິດວ່າຊີວິດຕົວເອງຊິແບບນີ້ບໍ່? ໂດຍ. ໂອ້ຍ ເນາະ ຮົ່ວລົງລາບກອດລູກ ເບິ່ງແດ່ ທີ່ນອນຊື້ມາໃຫ້ນະ. ຄວາມຮັກແພງ ເຄື່ອງເສື້ອຜ້ານະແພຝົນ ທຳປຽກເບິດ. ຄືວ່າແຫຼະ ລາວຄັນຊິໄປຢູ່ນຳເພິ່ນກໍ ເພິ່ນກໍເຕັມຖຽງລະ. ຫຼາຍຄົນເນາະ ຫຼາຍຄົນ ແຕ່ວ່າເພິ່ນກໍບໍ່ໄດ້ຫ່ວງດອກ. ເພິ່ນກໍໃຈດີຢູ່ ລາວກໍເກງໃຈເອງເນາະ. ແມ່ນ ທີ່ນີ້ເພິ່ນກໍ ມານຳ ມາຫ້ອງ ມານຳ ແລ້ວກໍເອົາເຊືອກມາໃຫ້ ຖ້າບໍ່ໄປເພິ່ນກໍເອົາເຊືອກມາມັດຜ້າໃບເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຝົນຕົກກະໜ່ຳ ມັນໜາວແຕກໂຄບໆ ຂ້ອຍ ເຄື່ອງພັງ. ໜາວບໍ່? ເຄື່ອງພັງ. ຄິດວ່າໜາວ. ບໍ່ ຂ້ອຍອຶ້ງຫັ້ນນະ ໃຫ້ກິນ ຫຳເວົ້າອີ່ຫຼີເບິດລະ. ຝົນຕົກແລ້ວຊິໄດ້ດຳນາແລ້ວເນາະບັດນີ້. ໂດຍ. ໄປດຳນາຮັບຈ້າງ ລູກປານຳໃຜ? ບໍ່ໄດ້ໄປຮັບຈ້າງ ລູກດຳນີ້ແຫຼະ. ໂອ້ ດຳນານຳເພິ່ນ. ໂດຍ. ເຮົາມາຢູ່ນຳເພິ່ນນະເນາະ. ຊິໄດ້ເອົາຜ້າຕັງໜຶ່ງກັກໄປໂລດແລ້ວ. ປຽກແລ້ວກໍຍັງ ຕົວບໍ່ຄຳປຽກ ມືໝຸ່ນຖ່າຍຄລິບຈົນປຽກ. ເບິ່ງ ຂ້ອຍຊິຣີວິວເບິ່ງທັງອັນນີ້ກ່ອນເດີ. ຣີວິວເບິ່ງພີ່ນ້ອງ. ຝົນຕົກ ພໍແລ້ວ ທີມງານມາໝົດ ມັນບໍ່ມີບ່ອນຊົນພີ່ນ້ອງເອີຍ. ມາເຮືອນລາວ ຝົນເພິ່ນແຮງບາດນະ. ອົດໃຈມົນ ເຮັດແນວໃດຊະ? ເວົ້າອີ່ຫຼີ ເພິ່ນມາຊົນຢູ່ນີ້ ກັບຊົນກັບງູ. ໂອ້ຍ ຕາຍ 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 ພີ່ນ້ອງເອີຍ ເປັນແບບນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ໂທ້ ພີ່ນ້ອງ ພາຍຸເຂົ້າແຮງແທ້ນີ້ ຕາຍບາດນະ ຊິຢູ່ຈັ່ງໃດບາດນະພໍ່. ອຸກຢູ່ແລ້ວເນາະ ອຸກແລ້ວຄັນເປັນແບບນີ້. ບໍ່ ມາ ເຫັນເຈົ້າໄດ້ນີ້ ເຫັນເຈົ້າກັບພໍ່ເຈົ້າ. ອໍ ໂທ້ ແອ້ມບ່ອນຢູ່ ແບບນີ້ແຫຼະ ເວລາຝົນຕົກ ໃຄແນ່ແຕ່ມີຜ້າຢາບ. ຮະ ມາແລ້ວ ມັນ ຂ້ອຍຢ້ານອັນນີ້ນະ ລົມທັບນີ້. ນີ້ແມ່ກໍຍັງຢ້ານ. ຂ້ອຍ ລະວັງໄວ້ ມັດແລ້ວບໍ່ລູກ? ເກາະເອົາຕະປູເກາະເອົາ. ເກາະບໍ່? ເອົາກັບຫຼານມັດອັນ ນີ້ລົມທັບບໍ່ໄດ້ໃດອັນນີ້. ນີ້ນາ ມີຮອດຫວ່າງດັງຟືນດັງໄຟເທິງໆນີ້. ຢ້ານມັນຫັກນີ້ເນາະ. ມັນຊິໂຍດລົງໃສ່ນີ້. ແຕ່ລະປີບໍ່ໄດ້ເອົາເຂົ້າເຟືອງນະບໍ່? ບໍ່ລູກເອີຍ. ຫາເຂົ້າປີນີ້. ຫາເຂົ້າແມ່ປຸກອັນນັ້ນ. ຖຽງລາວ ລາວຫາຊິປຸກປີນີ້ ຖຽງນັ້ນ. ມັນດອກລະ. ໂດຍ. ເອົາເຟືອງໃສ່. ແຕ່ພໍ່ແຕ່ແມ່ນີ້. ແຕ່ພໍ່ແຕ່ແມ່ລະບາດນີ້ ເຈົ້າເປັນຫຍັງຈັ່ງຍັງບໍ່ມ້າງ ຍັງຢາກຊື້ຂອງ. ໂດຍ ໂດຍ. ໃຊ້ປະໂຫຍດຕໍ່ ຊື້ໄວ້ເຟືອງເນາະ. ໂດຍ. ຂ້າວໃຊ້ບໍ່ໄດ້ພຸ້ນແຫຼະ ຈັ່ງມ້າງໃໝ່. ໂດຍ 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 ໂດຍ. ຢູ່ນີ້ພໍ່ແມ່. ກົດກ່ອນເບົາລິ. ແຕ່ລູກກໍຢູ່ນີ້ ລູກສາວກໍຢູ່ນີ້ ຫາກໍໄດ້ທີ່ນີ້ແຕ່ວ່າ. ຜ້າແຕກຜ້າລົງດັງບຶ້ມໆ ພີ່ນ້ອງເອີຍ. ຝົນພາຍຸ. ເນາະ ແຕ່ເກົ່າ ໄດ້ເນາະ ໄດ້ເນາະ. ເບົາລິ ພັບຊົນມັນເຂົ້າໄປໃນຫັ້ນ. ໂອເຄ. ຂອງເກົ່າແລ້ວບໍ່ໄດ້ມຸງ. ເອົາຕົວຂາວນີ້ດຶງຂຶ້ນເທິງເນາະ. ຄັນດຶງຂຶ້ນເທິງກໍໄຄຢູ່ ມຸງລ່າງ. ໃຫ້ລົມມັນອັນນັ້ນກ່ອນ. ເອົາວ່າເອົາຕົວນີ້ອອກເນາະ. ຮະ? ເທຕົວຂາວນີ້ເອົາໄປຂັງ. ແມ່ນ ດຶງຂຶ້ນເທິງຫັ້ນນະ. ຄັນຢ້ານ ຖ້າເຈົ້າຂຶ້ນຢ້ານຄາງຫັກ. ມີແຕ່ວ່າ ເອົາ ໄປຫຼົບກະລ່າງເຈົ້າຊະກ່ອນ. ແມ່ນັ້ນແຫຼະ ແມ່ນັ້ນເອົາ ມີແຕ່ເອົາໄປນັ້ນເກົ່ານະ ຖ້າມັນແດດມັນນາຍແລ້ວເນາະ. ທີ່ຢູ່ທີ່ນອນກໍມັນຊິປຽກໝົດ ຊື້ມາໃໝ່ໆ ຢອກ ຖຽງຫັກທັບໄດ໋ ຖຽງຫັກທັບເດ້ນີ້. ເອົາໄປຖິ້ມຢູ່ນີ້ໄດ້ແຖວນະ. ໂອ້ ໄປລະສ່ຽວ ສ່ຽວມັນຄືນັ່ງຢູ່ນີ້ຊັ້ນນະ. ຂ້ອຍບໍ່ມີບ່ອນຊົນຝົນລາວ ພາລູກຢູ່ແບບນີ້ ວ່າຊິເອົາມຸ້ງນຳຫຳໃຫ້ຢູ່ບໍ່ນີ້ ໃຫ້ລຸງບໍ່? ບໍ່ໃຫ້ ເປັນຈັ່ງໃດຄືບໍ່ໃຫ້ລຸງ? ລາວຂັງມຸ້ງລະ ລົມແຮງ. ພາຍຸເຂົ້າ ຂີ້ເຫຍື້ອເຂົ້າຕາພ້ອມຂ້ອຍນະ. ພາຍຸເຂົ້າເດີ. ຖຽງຊິບໍ່ຫັກ ຢ້ານ. ຝົນຟ້າລົງ ພາຍຸ ຟ້າລົງແຮງ. ໄປໃສບາດນີ້? ຂອນໄມ້ເນາະ ຂອນໄມ້ ເຖິງໂລດຂອນໄມ້ນະ. ໂອ້ ເປັດແລ້ວເດ້ນີ້. ຂອນໄມ້ຊື່ໆນະ. ອັນນີ້ພາລູກຢູ່ວັນນີ້ບໍ່ ແຕ່ລະມື້ນະ? ເອົ້າ ເອີ ຫຍັງຫັ້ນນະ? ໂອ້ ມືດແທ້ຂອງຂ້ອຍນະ. ຮະ ໃຕ້ຕາກ່ອນຂ້ອຍກໍໄດ້. ໂອ້ ແລ້ວເຂົ້າໄປບັງໝູ່ເບິດແລ້ວ. ຢູ່ແບບນີ້ນີ້ຄືເກົ່າ. ເອີ ນອນກອດລູກ ໂອ້ ຝົນຫົວແລ້ວ. ອ້າວ ໂອ້ຍ ເອົາເລີຍ ຝົນເລັ່ງຈອກລົງທີ່ນອນກໍປຽກໝົດແລ້ວນີ້. ໂອ້ຍ ເນາະ ຢູ່ແບບນີ້ພີ່ນ້ອງເອີຍເນາະ ຕົກລິນນີ້ກໍໄດ້. ຍາວ ເນາະ ໂອ້ຍ ນອນກອດລູກ ນະ ຝົນກໍຫົວຊະອີກ. ເຈາະເທົ່າໃດແຮງເຈາະ. ຝົນມັນຫົວປຽກໝົດແລ້ວໝອນ. ໂອ້ ຝົນຫົວລົງເນາະ. ເນາະ ປາດໂທ້ ທີ່ນອນໃໝ່ຊິບໍ່ປຽກ ບໍ່ປຽກແລ້ວເນາະ ຄັນຢາ ນີ້ພະຍານນີ້ເດ້. ຂ້າງຊ່ອຍວ່າໂອລິ ເອົາຂ້າງ ຂ້າງ ຂ້າງ ຂ້າງຕໍ່ ເອົາເລີຍ. ວ້າ ນັ້ນບໍ່ຢາກໄປລົບກວນຜູ້ອື່ນເດ້ນີ້ ລູກເພິ່ນກໍຫຼາຍແລ້ວ ຢູ່ພຸ້ນກໍໄດ້ ບໍ່ແມ່ນດອກວ່າລາວບໍ່ດີນັ້ນກະ ເນາະ ບໍ່ຢາກໄປລົບກວນເພິ່ນຊື່ ໆ. ແມ່ນ ເພິ່ນກໍຫຼາຍຄົນແລ້ວ ທາງນີ້ກໍໄດ້ ຂ້າງຕໍ່ອີກ ຕົວເອງກໍບໍ່ແມ່ນຍາດເພິ່ນພ້ອມຫັ້ນນະ. ຝົນຫົວໂຈກໆລົງມາພີ່ນ້ອງເອີຍ. ໂອ້ ລົງອີ່ຫຼີ ຊີວິດພໍ່ໝ້າຍ ໂອ້ຍ ພີ່ນ້ອງເອີຍເນາະ ຜູ້ກອດລູກນອນ. ມີເນັດເດ້ ຊິໂພດລົງ ຝົນຫົວເນາະ ຝົນຫົວ. SMS ມັນເຕືອນມາຫຍັງ? ກາງຄືນເຈົ້າກໍນອນກອດລູກຈັ່ງຊີ້ບໍ່? ເດີນມາໄດ້ລະ ເດີນມາທີວີຕິ. ກອດລູກຈັ່ງຊີ້ລາວວ່າ. ຜ້າຫົ່ມຜ້າແພນີ້ມີຜືນດຽວນີ້ບໍ່ອ້າຍຕອນນັ້ນ? ອີ່ຕົນເດ້ພີ່ນ້ອງເອີຍ ຜູ້ລູກຊາຍກໍໄດ້ ປ່ຽນໄປທາງນັ້ນ ປ່ຽນໄປທາງນີ້ຢູ່ເນາະ. ໃຫ້ລູກ ບໍ່ໃຫ້ລູກປຽກນະ ລາວຍອມປຽກແທນລູກ ຍອມປຽກແທນລູກ ເຈົ້າບໍ່ໃຫ້ລູກປຽກ. ຂອງຈິງໆ ຫຍັງບໍ່ແທ້ ລາວບໍ່ຍອມປຽກ. ອີ່ຕົນລາວບໍ່? ແມ່ນ ບໍ່ຍອມໃຫ້ລູກປຽກ. ລູກພໍປຽກຊ່າງມັນ ຂໍພຽງແຕ່ບໍ່ໃຫ້ລູກປຽກ. ພໍແທນລາວໄປຕ້ອງນ້ຳຝົນ ເມືອກໍບໍ່ໄດ້ຫຼານ ນອນກໍບໍ່ໄດ້ ພະຍາຍາມລາວກໍໄດ້ ປຽກກັນ. ເອົ້າ ຜ້າເຫຼື້ອມເດ້ ຕົກໃຈເບິດຂ້ອຍ ຕົກໃຈເລີຍຂ້ອຍກໍໄດ້ ເສື້ອຜ້າເຫຼື້ອມ. ລົມເນາະ ພາຍຸຖະຫຼົ່ມ ຢາກປັບ ປັບ ໂອ້ຍ ຝົນຫົວໂຈກໆຢູ່ນີ້ນະ. ນີ້ແຫຼະ ເຮັດຈັ່ງໃດເດ້ບາດນີ້ ຖ້າຝົນບໍ່ເຊົານີ້ ມື້ແລງເຈົ້າຕ້ອງໄປຫຼົບຢູ່ ຂໍຫຼົບໃນຖຽງເພິ່ນເດີ. ຂໍລົບກວນເພິ່ນໂລດເນາະ. ຂໍລົບກວນເພິ່ນໂລດ ລຳເທື່ອ ລຳຄາວ ລຳໃດ ຄາວເນາະ. ແມ່ນ ຝົນມັນຕົກ ຢູ່ບໍ່ໄດ້ໄດ໋ເນາະ. ລາວກໍປີ້ນໄປທາງນັ້ນ ປີ້ນໄປນີ້ຢູ່. ແມ່ນ ຢອກຝົນຕົກ ເຈົ້າແຫຼະ. ເອີ ແມ່ນ ແມ່ນ ແຊບແລ້ວຝົນຕົກ ປຽກ ເກັບໄວ້ຕົວໃດມັນ ຊິປຽກ. ຜ້າຫົ່ມມັນຫຍັງຊື້ມາມັນກໍປຽກໝົດແລ້ວ. ຕົວໃດມັນນັ້ນເຮົາກໍພັບໃສ່ຖົງຢາງໄວ້ໄດ້ບໍ່? ເຮົາທ້ອນເຄື່ອງໄວ້ຫັ້ນນະ ເອົາລົງໃສ່ນຳກັນໄວ້ ຍັດໃສ່ກັນເລີຍ. ອໍ ມັນຈັ່ງບໍ່ປຽກ ເກັບໄວ້. ຈົບແລ້ວ ທຳນ້ອງ ຖ້າອີ່ຕົນອີ່ຫຼີເນາະ ເວົ້າດິ. ແມ່ນແລ້ວ ເອົາມາໄວ້ ໄວ້ນີ້ເນາະ. ບໍ່ແພນເຮັດເອງ. ເຈົ້າກໍວາງໄວ້ ມັນຫຼົ່ນຢູ່ບັດ ນີ້ລະ ມັນກໍຊິໄດ້ພື້ນທີ່ອີກ. ພາຍຸຝົນກໍບໍ່ ຟ້າແຕກບາດ ແຮງເຕັກ. ຟ້າແຕກບຶ້ມໆ ພີ່ນ້ອງເອີຍ. ພໍ່ແພດບໍ່ເຄີຍອອກມານຳໝູ່ ອອກມາຈົນຝົນຕົກ. ລຳບາກພໍສົມຄວນພີ່ນ້ອງເນາະ. ບໍ່ໄດ້ເລີຍ ພໍ່ແພດ ປ່າຂອງ ນັ້ນເປັນຄອກຫຍັງອັນນີ້? ເຈົ້າກໍຫັນໜ້າມາທາງຄົນດີກວ່າ ເຈົ້າກໍໄດ້ ອ້າຍເອີຍ ມາຄຸຍກັນ ຝົນຕົກກໍໄດ້. ໂທລະສັບຂ້ອຍລະເຫັນແຕ່ງ່ອນ. ລາວ ລູກລາວບັດນອນເດ້. ໄຫ້ລະຮະ. ກອດເອົາ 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 ກອດເອົາລູກ ຈິດໃຈລູກລະຮະ. ວັນໃດຝົນຊິເຊົານີ້ເນາະ. ຢ່າໄປອົມທໍ່. ຕາຍຢູ່ແລ້ວ ເປັດຢູ່ຈັກສອງສາມແມ່ນດຽວ ເອົາມາບໍ່ໄດ້ສາມ. ໂພດບໍ່ແມ່ນເນາະ. ໂພດເບົາເລີຍ. ຢູ່ກ່ອນລູກ ແທ້ບໍ່ໄດ້ເບິດໄດ້ແບັດນະ ຜັກສາກ. ບໍ່ແລ້ວ ຂ້ອຍສາກມາແຕ່ກີ້ພຸ້ນເດ້ ແຕ່ກີ້ມັນໝົດແລ້ວ ແຕ່ກີ້ນະ ເຈົ້າຊິສາກຕໍ່ບໍ່? ບໍ່ແລ້ວ ແບັດຂ້ອຍບໍ່ໄດ້ເບິດ. ຖ່າຍຄລິບຫຍັງນີ້ນະ? ຖ່າຍຄລິບຊ່ວຍເຫຼືອບໍ່? ຖ່າຍຄລິບຊ່ວຍເຫຼືອບ່າວຄຳຫຼ້າເນາະ ບ່າວຄຳຫຼ້າ. ຝົນຕົກເນາະ. ເບິ່ງ ລອງຖ່າຍຊ່ວງບັນຍາກາດຕອນຝົນຕົກເດ້. ຈະເບິ່ງນຳກັນ. ເອົາໄມໃຫ້ລາວກ່ອນເນາະ. ເອົາໄມໃຫ້ລາວອີກແລ້ວ. ເຮັດເສື້ອເຈົ້າ ຊິຖາມລາວນີ້. ໄມ້ປຽກໄດ້ບໍ່ ບໍ່ນັ້ນ ຖອດໄດ້ ໃຊ້ບໍ່ໄດ້ໄດ໋ ໄມ້ດຳ. ເອົາໄປບັງກ້ອງກັນເຮັດຫຍັງຫັ້ນນະ? ໂອ້ ຕາຮອງ ຕາຮອງ ຕາຕີກອງ. ຫຼາຍຄົນໄດ້ທີ່ເນາະ ຊ່ວງຕອນນີ້ກຳລັງຈະໄດ້ທີ່ດິນເດີ ຕໍ່ໄປກໍຊິໄດ້ເຮືອນໄດ້ຊານຢູ່ດອກ ແຕ່ວ່າຕອນນີ້ນີ້ແຫຼະ ຕົກ ມັນທົ່ວເນາະ ມາຊ່ວຍຫຼາຍຄົນໄດ້ທີ່ນີ້ເນາະ ເປັນໃຈເພິ່ນເດີພີ່ນ້ອງເນາະ ຄວາມໝາຍເລື່ອງນີ້ ເວົ້ານີ້ກໍລຸຍນີ້ກໍທີມງານກໍຊິເປັນນີ້ເນາະ ໂຈໂຈ້ ບ່າວບອດ ບ່າວຈອຍເນາະ ບ່າວຄຳ ບ່າວແຂກນ້ອຍ ຢູ່ນີ້ເນາະ ມີເຕັມທີ່ແລ້ວ ໂຈ້ໂຈ້ ເພື່ອພໍ່ລູກຫ້າ ເອີຍ ບໍ່ແມ່ນ ພໍ່ລູກໜຶ່ງ ພໍ່ໄມ້ລູກໜຶ່ງ ພໍ່ໄມ້ລູກໜຶ່ງ. ເປັນໃດ ເຄີຍຢູ່ແບບນີ້ບໍ່ແຕ່ເກົ່າກໍໄດ້? ໂດຍ. ຝົນຕົກກໍຢູ່? ຢູ່ໄປແບບຊົນໄປ. ກາງຄືນກໍເຄີຍບໍ່ ຕົກປຽກມາແບບນີ້? ເຄີຍຢູ່ ກໍຄືກໍຮຸບໄປຢູ່ກະລ່າງເຂົາ ຖຽງເຂົາ. ແຂ່ງຝົນໄປເລີຍ? ໂດຍ. ຄັບເຈົ້າ ໃຈຕົນແຮງເນາະ. ອອກມານ້ຳຕາຊິໄຫຼໄດ້ຄິດພາບ. ຊີວິດເຈົ້ານີ້ກໍບໍ່ທຳມະດາເນາະ. ອາພັບ ສົງສານ. ເຄີຍໄຫ້ບໍ່? ເຄີຍໄຫ້ຢູ່ບໍ່ເຈົ້າກໍໄດ້? ເຄີຍຢູ່. ຄິດມາລະຕາມໃຈບໍ່? ໂດຍ. ແນວຝົນຮົ່ວເບິ່ງແດ່. ບໍ່ຄິດວ່າຊີວິດຕົວເອງຊິແບບນີ້ບໍ່? ໂດຍ. ໂອ້ຍ ເນາະ ຮົ່ວລາບກອດລູກ ນີ້ແນ່ ທີ່ນອນຊື້ມາໃຫ້ນະ. ຄວາມຮັກແພງ ເຄື່ອງເສື້ອຜ້າໜ້າແພ ຝົນທຳປຽກໝົດ. ຄືວ່າແຫຼະ ລາວຄັນຊິໄປຢູ່ນຳເພິ່ນກໍເພິ່ນກໍເຕັມຖຽງລະ ຫຼາຍຄົນເນາະ ຫຼາຍຄົນ ແຕ່ວ່າເພິ່ນກໍບໍ່ໄດ້ຫ່ວງດອກ ເພິ່ນກໍໃຈດີຢູ່ ລາວກໍເກງໃຈເອງເນາະ. ແມ່ນ ທີ່ນີ້ເພິ່ນກໍ ມານຳ ມາຮອດ ມານຳ ແລ້ວກໍເອົາເຊືອກມາໃຫ້ ຖ້າບໍ່ໄປເພິ່ນກໍເອົາເຊືອກມາມັດຜ້າໃບເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຝົນຕົກກະໜ່ຳ ມັນໜາວແຕກໂຄບໆ ຂ້ອຍ ເຄື່ອງພັງ. ໜາວບໍ່? ເຄື່ອງພັງ. ເອີ ຄືວ່າໜາວ. ບໍ່ ເວົ້າ ເວົ້ານີ້ຂ້ອຍອຶ້ງຫັ້ນນະ ໃຫ້ກິນ ຫຳເວົ້າອີ່ຫຼີເບິດລະ. ຝົນຕົກແລ້ວຊິໄດ້ດຳນາແລ້ວເນາະບັດນີ້. ໂດຍ. ໄປດຳນາຮັບຈ້າງລູກປານຳໃຜ? ບໍ່ໄດ້ໄປຮັບຈ້າງ ລູກດຳນີ້ແຫຼະ. ໂອ້ ດຳນານຳເພິ່ນ. ໂດຍ. ໃຫ້ ຮົາມາຢູ່ນຳເພິ່ນແລ້ວເນາະ. ຊິໄດ້ເອົາຜ້າຕັງໜຶ່ງກັກໄປໂລດແລ້ວ. ປຽກແລ້ວຂ້ອຍຈະ ຕົວບໍ່ຄຳປຽກ ມື້ໝຸ່ນຖ່າຍຄລິບຈົນປຽກເນາະ. ເບິ່ງ ຂ້ອຍຊິຣີວິວເບິ່ງທັງອັນນີ້ກ່ອນເດີ. ຣີວິວເບິ່ງພີ່ນ້ອງ. ເອົາ ຝົນຕົກ ພໍແລ້ວ. ທີມງານມາໝົດ ມັນບໍ່ມີບ່ອນຊົນພີ່ນ້ອງເອີຍ ມາເຮືອນລາວ ຝົນເພິ່ນແຮງບາດນະ. ອົດໃຈໝົດ ເຮັດແນວໃດຊະ ເວົ້າອີ່ຫຼີ ມັນມາຊົນຢູ່ນີ້ ກັບຊົນກັບງູ. ໂອ້ຍ ຕາຍ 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 ພີ່ນ້ອງເອີຍ ເປັນແບບນີ້ ໄລ່ງົວນີ້ເຮັດຫຍັງຫັ້ນນະ ວ່າງຢູ່ງົວມັນມາຍາດ ກະແນມຄົນໄດ້ຊົນ ເພິ່ນເໝັນຂີ້ແບ້. ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ. ໃຜແຕ່ມີອາບັດເບົາອີ່ຫຼີ. ໂອ້ຍ ປຽກໂທລະສັບຂ້ອຍປ້ອນອອກພັດ ຮອກແບ້ ວ່າງລາວຢູ່ຫັ້ນນະ ຂີ້ແບ້ເຕັມຢູ່ພີ່ນ້ອງເອີຍ. ເບິ່ງຂີ້ແບ້ ດຽວຫຼົບຝົນລະ. ຖ້າບໍ່ເຫັນລູກກໍຢາກ ມັນມີວ່າງຢູ່ ທັງເທິງມັນເຟືອງເຕັມ. ໄປແຕ່ຕົກເລີຍ ໄປແຕ່ທຳອິດແລ້ວຝົນຕົກ. ເສົ້າເລີຍຂ້ອຍ. ໂດຍ ເສົ້າ ເສົ້າ ເສົ້າເລື່ອງໃດ? ເສົ້າເລື່ອງເຫັນພາບແບບນີ້ແລ້ວ ຂ້ອຍກໍໄດ້ເນາະ ບ່າວຄຳ. ເຈົ້າອຸກບໍ່ເຈົ້າ? ອຸກຢູ່ ຂ້ອຍກໍໄດ້. ຕົນບໍ່? ເຢັນຢູ່. ບໍ່ໄດ້ເຢັນເນາະ. ໂດຍ. ແຕ່ລົດແນວໃດຝົນຕົກ ຝົນຕົກ. ໂທ້ ຝົນລະອຶ້ງແຮງ. ຢ່າໄປ ຝົນຕົກ. ເອີ ເວົ້າລີ້ເໝັນຂີ້ແບ້ແຮງ. ເວົ້າໄປທົ່ວ ເວົ້າໄປທົ່ວ. ລາວຢູ່ພຸ້ນຕະຫຼອດປີຕະຫຼອດຊາດ. ຢູ່ນີ້ນະ ຢູ່ນີ້ນະບໍ່ເໝັນ ພຸ້ນ ພຸ້ນ. ໄປເວົ້າແນວນັ້ນໄດ້ ເບົາຫຼີເອີຍ. ໄປ ໄປ ເວົ້າໃສ່ລາວເຮັດຫຍັງຫັ້ນນະເນາະ. ໄປເບິ່ງຄອກແບ້ນະ. ຢ່າເວົ້າ ເວົ້າກໍໄດ້ ກິນກ່ອນ. ຊີວິດຄົນນີ້ມັນເລືອກເກີດບໍ່ໄດ້ອີ່ຫຼີເນາະພໍ່ແມ່. ນີ້ສະຫຼຸບແລ້ວບໍ່ລູກ? ຄັນເລືອກເກີດໄດ້ຊິເປັນເຈົ້າຊາຍຢູ່ດູໄບ. ເອີຍ ເບົາຫຼີເຮັດຫຍັງນັ້ນ? ເບົາຫຼີແຍ່ງທີ່ນັ່ງແລ້ວ. ເບົາຫຼີເຂົ້າຄີບ ສະບາຍດີ. ຝົນຕົກ ຫາບ່ອນຫຼົບ ພີ່ນ້ອງມວນຊົນ. ເປັນແນວໃດລະ? ຄືຝົນຫົວແທ້ນີ້. ໃຄແນ່ແຕ່ເຄື່ອງຂອງຍັງບໍ່ໄດ້ແກະສົບເນາະ. ໂດຍ. ຄັນແກະສົບນີ້ກະປຽກກັນນີ້ ລາວສົ່ງປຽກລາວກໍບໍ່ໄດ້ຍອມ. ອຶ້ງເລີຍຂ້ອຍ ບ່າວຄຳແຮງນ້ຳຕາຄໍ. ເປັນຈັ່ງໃດ? ລາວເສົ້າແຮງ ເສົ້າແຮງ. ນີ້ຍ້ອຍຕັບໆ. ພີ່ນ້ອງ ບ່າວຄຳນ້ຳຕາຄໍເລີຍ ເນາະ. ລາວອີ່ຕົນແຮງເນາະ. ບໍ່ຕິໄດ້ ໃຜແບບໃຈບໍ່ແຂງນີ້ໄຫ້ນຳເດີ ພໍ່ແພດໜຶ່ງຫັ້ນນະ. ແມ່ນແລ້ວ. ພໍ່ແພດກໍຍັງເອົາອັນມືໄກ່ນ້ຳຕາ. ຂະໜາດບໍ່ແມ່ນຕົວໄດ໋ພີ່ນ້ອງເອີຍ. ບໍ່ແລ້ວ. ຂະໜາດ ເປັນຈັ່ງໃດຄືໄຫ້ພໍ່ແພດ? ຂ້ອຍຢ້ານຄາງອັນນີ້ຫັກຖິ້ມລົງມານີ້ ຖິ້ມເບິດນີ້ ໄປຖິ້ມເບິດຄູ່ຄົນແຕ່ເຮົານະ. ອ້າວ ຄັນມັນຫັກລົງມາບໍ່ເຫຼືອແລ້ວ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະຊີວິດຄົນເຮົາເກີດມາເລືອກເກີດບໍ່ໄດ້. ລຳບາກ. ຝົນຕົກບໍ່? ໂດຍ. ໂອ້ ເອົ້າ ຫຼານນ້ອຍພັດຫຼັບບາດນີ້. ອ້າວ ຫຼັບຄາທ່າມກາງສາຍຝົນ ແຮງຕຸກບາດນີ້ ຫຼັບທ່າມກາງສາຍຝົນເລີຍ. ແມ່ນ. ຂໍອະໄພນຳເນາະ ພີ່ນ້ອງເອີຍ. ຝົນຕົກປຽກເບິດລະ ສຸດໆເລີຍ. ເດ້ ເຈົ້າຂອງຖຽງເພິ່ນກໍມານຳເອົາເພິ່ນອີກຕົນເນາະ. ເອົາໄປນອນເດີ ເອົາໄປນອນເດີ ເອົາໄປນອນຢູ່ພຸ້ນ. ເອົາມາ ມາ ມາໄມ້ຂ້ອຍນະ. ເຈົ້າຂອງຖຽງເພິ່ນມານຳເອົາແລ້ວ. ມານຳເອົາລະ ມານຳເອົາຫຼານບໍ່? ໂອ້ ຝົນຕົກ. ນີ້ພີ່ນ້ອງ ເພິ່ນມານຳເອົາ ເພິ່ນເປັນຫ່ວງ. ສະຫຼົບແລ້ວ ລາວວ່າລູກລາວສະຫຼົບ. ໂອ້ຍ ຂ້ອຍຄັນຄາຍເຟືອງເບິ່ງອອກກ່ອນ. ກໍແຕ່ຝົນແຮງໆແທ້ໆ ພີ່ນ້ອງ ປຽກເບິດໂທລະສັບຂ້ອຍບາດນະ. ເບິ່ງແດ່ ຊັອດໄມຂ້ອຍບາດນະ. ແລ່ນໄປຖຽງກ່ອນພີ່ນ້ອງເອີຍ ບໍ່ລອດ. ຊັອດ ຊັອດ ຊັອດໂທລະສັບຂ້ອຍ. ເອົາ ຕ້ອງຂໍອະໄພ ພາບຊິບໍ່ນິ່ງ ໄມຊັອດເບິດແລ້ວ. ລາວລ້ຽງໝາກໍຫຼາຍໂຕພີ່ນ້ອງເອີຍ. ນັ້ນເດ້ ຝົນພີ່ນ້ອງເອີຍ ເດ້ ງຸ້ມລູກແລ່ນມາແລ້ວ. ອ້າວ ໂທ້ ລູກເພິ່ນຫຼັບບາດນະ ລູກຫຼັບ. ເອົາ ນອນ ບັກອ້າຍນອນ. ຂໍຊົນຖຽງຜູ້ອື່ນພີ່ນ້ອງເອີຍ. ອັນນີ້ເພິ່ນຫ່ວງເຄື່ອງເພິ່ນ. ຮະ? ຝົນຕົກກໍເຂົ້າຖຽງ ປຽກກໍເລີຍ. ເພິ່ນເບິ່ງອັນເຄື່ອງເພິ່ນໄດ້ເວົ້າເລກ. ອໍ ລູກຍັງເປັນຫ່ວງ ລູກເປັນເຄື່ອງ ເປັນຫ່ວງເຄື່ອງ. ເຈົ້າຊິເປັນຫ່ວງເຄື່ອງບໍ່? ບໍ່ດອກ ມັນປຽກເບິດ. ບໍ່ເປັນຫຍັງດອກ. ເວລາຝົນຕົກກໍ ເພາະວ່າ ລາວກໍບໍ່ໄດ້ຮ້າຍ ມາຢູ່ພີ້ໂລດລະ ເຈົ້າກໍໄດ້ສະກ່ອນເນາະ. ສາມເຮົາໄດ້ ສາມເຮົາໄດ້ບ່ອນຢູ່ບ່ອນເຊົາ. ມານອນຢູ່ພີ້. ເອົາຫຍັງ ເພິ່ນຫ່ວງເຄື່ອງເພິ່ນພີ່ນ້ອງ. ລາວແພງເດ້ ແພງເຄື່ອງທີ່ໄດ້ມາເນາະ. ແລ້ວແຕ່ໄດ້ຍິນພາບນີ້ຂ້ອຍນ້ຳຕາຄໍ ຜູ້ຫັ້ນເວົ້າຄຳກັບເຮົາແພດ. ໂດຍ. ບັດນີ້ຂ້ອຍນ້ຳຕາລີໄຫ້ນະ. ເອົ້າ ໄປລີໄຫ້ແລ້ວບໍ່? ເອີ ນອນກອດລູກອີກແລ້ວ. ລີໄຫ້ແລ້ວ. ລູກຊາຍເປັນຫ່ວງເຄື່ອງທີ່ຊື້ມາໃຫ້. ຮະ? ເປີດຄລິບໃສ່ຢູ່ ເຕັມຕົວກ່ອນ. ໝວກອັນນັ້ນມັນຫງາຍໄວ້. ສຳໂພະຢາງບາດນີ້ນະ. ຝົນຕົກປຽກໝົດ ພີ່ນ້ອງເອີຍ ລາວກໍໄດ້ ນອນກອດລູກ. ຄັບ ນອນອີກແລ້ວບາດນີ້ ກອດລູກ ບໍ່ມີຜູ້ກ້ອມ ເດັກນ້ອຍມັນໄດ້ກ້ອມໄດ້ເນາະ. ເປັນເທິງພໍ່ເປັນເທິງແມ່. ຕົກແລ່ນເຂົ້າຖຽງແລ້ວເຮົາ. ແມ່ນແລ້ວ ເຟືອງທັງຂ້ອຍຈົນແດງເບິດຫັ້ນນະ. ໄຫ້ກິນເລີຍ ໄຫວເບິດ. ເອົ້າ ບ່າວຄຳມາແລ້ວ ວ່າເພິ່ນລີໄຫ້. ບໍ່ແມ່ນ ນ້ຳຕາຄໍ. ຕາຍແລ້ວ ຝົນຕົກພີ່ນ້ອງ. ຝົນຖະຫຼົ່ມເນາະ ຝົນຖະຫຼົ່ມ. ໄຫ້ເນາະ. ໄຫ້ ໄຫ້ ມັນຢູ່ໃນເຟືອງເດ້. ຝົນຖະຫຼົ່ມກະຕຸ້ນ. ອີ່ຕົນບໍ່ ອັນລຸງເຈົ້າກໍໄດ້. ໂອ້ ມາແຕ່ໂຄກລາວເພຍເບິດ ບໍ່ເຂົ້າແລ້ວ ມັນບໍ່ບອກ. ເອີ ຕ້ອງໄປນຳເອົາເນາະ. ມັນບໍ່ເຂົ້າ ມັນບໍ່ບອກ. ເອີ ລາວເກງໃຈເນາະ. ເກງບໍ່ເຂົ້າໂລດ ຝົນຕົກຟ້າລົງ. ເປັນໄດຈະບໍ່ເຂົ້າອ້າຍ? ນອນ. ຄືບໍ່ເຂົ້າລະ? ຊາກ່ອນເນາະ. ພີ່ນ້ອງ ຄລິບນີ້ກໍຊິຈົບຊ່ຳນີ້ແຫຼະເນາະ. ຄລິບນີ້ກໍໄດ້ ສະບາຍດີເດີ.